ທະນາຄານເອຊີລີດາລາວຈຳກັດ ເປັນທະນາຄານທີ່ພົ້ນເດັ່ນໃນການບໍລິການທາງດ້ານການເງິນໃນ ສປປ ລາວ ໂດຍມີທີມງານບໍລິຫານທີ່ມີປະສົບການໃນດ້ານຊີ້ນຳນຳພາ, ເຊິ່ງດຳເນີນທຸລະກິດໃນ ສປປ ລາວ ຕັ້ງແຕ່ວັນທີ 8 ກໍລະກົດ ປີ 2008 ຈົນເຖິງປັດຈຸບັນແມ່ນຄົບຮອບ 16 ປີ. ທະນາຄານເອຊີລີດາລາວຈຳກັດ ມີວິໄສທັດເປັນຜູ້ນຳທາງດ້ານທະນາຄານເພື່ອທຸລະກິດຂະໜາດນ້ອຍ ແລະ ຂະໜາດກາງໃນ ສປປ ລາວ. ເປົ້າໝາຍຫຼັກຂອງທະນາຄານເອຊີລີດາລາວຈຳກັດ ແມ່ນແນໃສ່ເພື່ອຕອບສະໜອງແຫຼ່ງທຶນໃນການບໍລິການທາງດ້ານສິນເຊື່ອທຸລະກິດຂະໜາດນ້ອຍ ແລະ ຂະໜາດກາງ ເພື່ອເຮັດໃຫ້ເຂົາເຈົ້າມີຄວາມສາມາດໃນການບໍລິຫານທາງດ້ານການເງິນ. ທັງນີ້ກໍເພື່ອຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ຕະຫຼອດໄລຍະເວລາ 16 ປີທີ່ຜ່ານມາ, ທະນາຄານເອຊີລີດາລາວຈຳກັດ ໄດ້ຂະຫຍາຍຕາໜ່າງການບໍລິການ ແລະ ພັດທະນາຜະລິດຕະພັນຕ່າງໆ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ ໃຫ້ເຂົ້າເຖິງການບໍລິການທາງດ້ານການເງິນ. ປັດຈຸບັນທະນາຄານເອຊີລີດາລາວຈຳກັດ ມີທັງໝົດ 37 ຫ້ອງການໃນຂອບເຂດທົ່ວປະເທດ, ໃຫ້ບໍລິການຫຼາກຫຼາຍຜະລິດຕະພັນເຊັ່ນ ສິນເຊື່ອ, ບໍລິການເງິນຝາກທີ່ໃຫ້ອັດຕາດອກເບ້ຍສູງ, ບໍລິການໂອນເງິນພາຍໃນ ແລະ ຕ່າງປະເທດ, ອອກໜັງສືຄ້ຳປະກັນ, ຝາກຖອນເງິນຜ່ານຕູ້ CRM, ຕູ້ ATM, ຮອງຮັບການຖອນ ແລະ ໂອນເງິນຂ້າມທະນາຄານຜ່ານຕູ້ ATM ດ້ວຍບັດ ATM ຂອງ 17 ທະນາຄານທີ່ເປັນສະມາຊິກຂອງແລັບເນັດ ດ້ວຍລະບົບການບໍລິການຍຸກດິຈິຕອລ ເອຊີລີດາໂມບາຍແອັບ ເຊິ່ງປຽບເໝືອນທະນາຄານໃນມື ທີ່ລູກຄ້າສາມາດເຮັດທຸລະກຳທາງດ້ານການເງິນ ບໍ່ວ່າຈະເປັນການຊຳລະໃບບິນຕ່າງໆ, ການຈ່າຍເງິນດ້ວຍການສະແກນ QR ໂຄດ, ໂອນເງິນພາຍໃນເຄືອຂ່າຍ, ໂອນເງິນຂ້າມທະນາຄານ ໄດ້ທຸກທີ່ທຸກເວລາ. ເອຊີລີດາໂມບາຍ ຍັງສາມາດຊຳລະດ້ວຍການສະແກນ QR ໂຄດທີ່ປະເທດໄທ ແລະ QR ໂຄດຂອງເອຊີລີດາ ຍັງສາມາດຮັບຊຳລະເງິນຈາກປະເທດກຳປູເຈຍໄດ້ຢ່າງປອດໄພ. ຕະຫຼອດໄລຍະເວລາ 16 ປີ, ທະນາຄານເອຊີລີດາໄດ້ມີການພັດທະນາດ້ານຂອດການບໍລິການຢ່າງບໍ່ຢຸດຢັ້ງ ເພື່ອໃຫ້ຫັນປ່ຽນເປັນທະນາຄານດິຈິຕອລ. ປັດຈຸບັນນີ້ ເອຊີລີດາ ແມ່ນໄດ້ມີການພັດທະນາເລື່ອງຜະລິດຕະພັນ, ທຸກທຸລະກຳແມ່ນສາມາດເຮັດຢູ່ເທິງມືຖື ຫຼືວ່າຜ່ານເອຊີລີດາໂມບາຍ. ສະນັ້ນ ເພື່ອເປັນການສະດວກ, ລູກຄ້າກະສາມາດນຳໃຊ້ທຸລະກຳດ້ວຍຕົວເອງ. ນອກຈາກນີ້ ເອຊີລີດາຍັງມີແຜນການທີ່ຈະພັດທະນາເລື່ອງລະບົບການບໍລິການ ຫຼືວ່າຜະລິດຕະພັນໃໝ່ໆ ທີ່ຈະອອກນຳໃຊ້ໃຫ້ກັບລູກຄ້າຕະຫຼອດ ແລະ ບໍ່ຢຸດຢັ້ງ. ທ້າຍນີ້, ເນື່ອງໃນໂອກາດການຄົບຮອບ 16 ປີຂອງທະນາຄານເອຊີລີດາ, ຂ້າພະເຈົ້າຕາງໜ້າຄະນະຜູ້ບໍລິຫານ, ພະນັກງານ ຂໍຂອບໃຈມາຍັງຜູ້ນຳພາກລັດ, ທະນາຄານແຫ່ງ ສປປ ລາວ, ຕະຫຼອດຮອດລູກຄ້າຂອງທະນາຄານເອຊີລີດາ ທີ່ໄດ້ໃຫ້ການສະໜັບສະໜູນຕະຫຼອດມາ. ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ກັບລູກຄ້າທຸກໆທ່ານ, ຂໍໃຫ້ມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມສຸກຕະຫຼອດຮອດຄອບຄົວ. ຂອບໃຈ. ພວກເຮົາໃຫ້ຄຳໝັ້ນສັນຍາວ່າຈະພັດທະນາຕໍ່ໄປຢ່າງບໍ່ຢຸດຢັ້ງ ເພື່ອເປັນທະນາຄານທຸລະກິດຊັ້ນນຳໃນພາກພື້ນທີ່ມີຄວາມໝັ້ນຄົງທີ່ສຸດ ແລະ ອຳນວຍຄວາມສະດວກໃຫ້ລູກຄ້າຫຼາຍທີ່ສຸດ, ໃຫ້ສົມກັບຄຳຂວັນຂອງທະນາຄານທີ່ວ່າ ທະນາຄານເອຊີລີດາລາວຈຳກັດ, ປະຊາທະນາຄານທີ່ທ່ານໄວ້ວາງໃຈ.